ສະບາຍດີ, ມື້ນີ້ຈະມາສອນວິທີການໃສ່ທີ່ຢູ່ເນາະ. ທຳອິດເລີຍເຂົ້າໄປໃນແອັບເນາະ, ໂຕນີ້ເຂົ້າໄປເລີຍ. ຫຼັງຈາກນັ້ນເມື່ອເຂົ້າມາແລ້ວເນາະ, ເມື່ອລັອກອິນດ້ວຍວີແຊັດແລ້ວ, ວິທີການໃສ່ທີ່ຢູ່ງ່າຍໆເລີຍ, ກົດສິນຄ້າໂຕໃດໂຕໜຶ່ງກໍໄດ້ເນາະ. ສົມມຸດວ່າຊິກົດສິນຄ້າໂຕນີ້ເນາະ, ກົດເຂົ້າໄປ, ແລ້ວກົດເຂົ້າໂຕນີ້ເນາະ, ກົດເຂົ້າສິນຄ້າໂຕໃດໂຕໜຶ່ງກໍໄດ້, ກົດເຂົ້າສິນຄ້າໂຕໃດໂຕໜຶ່ງ, ເລືອກຮູບໂຕໃດກໍໄດ້ກ່ອນເນາະ, ເລືອກໂຕໃດກໍໄດ້ກ່ອນ. ຫຼັງຈາກນັ້ນແລ້ວໃຫ້ກົດປຸ່ມສີແດງນີ້, ເລືອກສີເລືອກເບີອີ່ຫຍັງ ແລ້ວກໍກົດປຸ່ມສີແດງເນາະ. ມາຮອດຂັ້ນຕອນນີ້ເນາະ, ມາຮອດຂັ້ນຕອນນີ້ໃຫ້ສັງເກດໝາຍບວກໂຕເທິງນີ້ເນາະ, ຢູ່ເທິງນີ້ເນາະ, ສັງເກດໝາຍບວກ ກົດເຂົ້າໄປເລີຍ. ຫຼັງຈາກນັ້ນມາຮອດນີ້ເນາະ, ໃຫ້ໃສ່ຊື່ ໂຕນີ້ໃຫ້ໃສ່ເປັນແນວນີ້ເນາະ, ໃສ່ SND ແລ້ວກໍໃສ່ໝາຍບວກ ບວກຊື່ລູກຄ້າເລີຍເນາະ. ອັນໂຕນີ້ໃຫ້ຊິໃສ່ວ່າ ສົມນຶກ. ໂອເຄ, ຫຼັງຈາກນັ້ນໃສ່ເບີໂທ, ໃສ່ເບີໂທ ໃຫ້ໄປກັອບເອົາຢູ່ໃນວັອດແອັບທີ່ສົ່ງໃຫ້ເນາະ. ໂຕນີ້ ເບີໂທໂຕນີ້ ກັອບປີ້ ແລ້ວກໍມາໃສ່ນີ້ ວາງ. ແລ້ວໂຕຕໍ່ມາໃຫ້ໃສ່ ໂຕຕໍ່ມາໃຫ້ກົດເຂົ້າໄປເລີຍເນາະ, ໂຕທີສາມ ໂຕທີສາມໃຫ້ກົດເຂົ້າບໍລິເວນນີ້ ກົດເຂົ້າໄປເລີຍ. ຫຼັງຈາກນັ້ນເລື່ອນເລືອກຫາ ເລື່ອນເລືອກຫາຄຳວ່າກວາງໂຈວເນາະ, ໂຕນີ້ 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 ກົດເລີຍ. ຫຼັງຈາກນັ້ນໃຫ້ເລື່ອນຫາຄຳວ່າໂຕນີ້ເນາະ, ໂຕນີ້ ກົດເລີຍ. ແລ້ວໃຫ້ເຂົ້າໄປຄຳວ່າໂຕນີ້ເນາະ, ກົດເລີຍ. ແລ້ວໃຫ້ໄປ ຫຼັງຈາກນີ້ມັນຈະເດ້ງມາຫານີ້ ໃຫ້ກັບໄປກັອບປີ້ເອົາຂໍ້ມູນຢູ່ອັນແອັບອີກເນາະ, ໂຕລ່າສຸດນີ້ເລີຍ ກັອບປີ້. ໂອເຄ ວາງ. ແລ້ວໃຫ້ເລື່ອນ ໃຫ້ລົບອັນຊື່ໂຕນີ້ອອກເນາະ, ລົບຊື່ໂຕນີ້ ໃຫ້ຂຽນຊື່ຕົວເອງເນາະ, ຊື່ລູກຄ້າເນາະ, ສົມນຶກ ບວກເບີໂທເນາະ, ບວກເບີໂທ. 099196066. ໂອເຄ ແລ້ວກໍໃສ່ວົງເລັບກັບໄປ. ກໍຊິປະມານນີ້ເນາະ, ໃສ່ໄດ້ແນວນີ້ແລ້ວກໍກົດປຸ່ມສີແດງເລີຍ. ໂອເຄ ປຶບ ໂອເຄ ໄດ້. ມັນຈະຂຶ້ນລັກສະນະແບບນີ້ເນາະ, ຂຶ້ນມາລັກສະນະແບບນີ້ ກໍຖືວ່າໄດ້ແລ້ວເນາະ. ເຮົາກໍສາມາດສັ່ງໄດ້. ວິທີການສັ່ງ ວິທີການສັ່ງ ດຽວຊິອອກໄປກ່ອນເນາະ. ສົມມຸດວ່າຢາກໄດ້ສິນຄ້າໂຕນີ້ ຢາກໄດ້ສິນຄ້າໂຕນີ້ ໃຫ້ກົດປຸ່ມສີແດງນີ້ເລີຍເນາະ, ກົດປຸ່ມສີແດງປຶບ ເຂົ້າມາຢູ່ໃນນີ້ ມັນຈະໃຫ້ເລືອກສອງສີເນາະ, ສີນີ້ ອັນນີ້ສີນ້ຳຕານ ອັນນີ້ສີດຳເນາະ. ແລ້ວກໍເລືອກເບີ ສົມມຸດວ່າຢາກໄດ້ເບີ 42 ນີ້ເນາະ, ແລ້ວເລືອກສີດຳ ເອົາສີນ້ຳຕານຊະ ເລືອກສີນ້ຳຕານ. ໂອເຄ ກົດສັ່ງເນາະ ປຶບ ມາຮອດຂັ້ນຕອນນີ້ໃຫ້ເລືອກຮູບຄົນສອງຄົນນີ້ເນາະ, ບໍລິເວນທາງລຸ່ມໂຕທີສາມ ກົດນີ້. ຫຼັງຈາກນັ້ນໃຫ້ກົດປຸ່ມສີແດງຕໍ່ໄປເລີຍ ກົດ ມາຮອດຂັ້ນຕອນນີ້ ໃຫ້ກົດປຸ່ມສີແດງອີກບາດໜຶ່ງ. ແລ້ວເລືອກເລີຍວ່າຊິໃຫ້ໃຜຈ່າຍ. ກົດໃສ່ໂຕ ກົດໃສ່ຮູບຂ້ອຍ ກົດໃສ່ຮູບນີ້ເນາະ, ເພາະວ່າມີໝູ່ຜູ້ດຽວທີ່ສາມາດຈ່າຍໄດ້ ກໍຄືກົດໃສ່ນີ້ ປຶບ ແລ້ວກໍສົ່ງເລີຍເນາະ, ກົດສົ່ງເຊັນນີ້ເນາະ. ໂອເຄ ຮຽບຮ້ອຍ. ຖືວ່າຜູ້ທີ່ຈະຈ່າຍເງິນໃຫ້ ບອກເຂົາໃຫ້ເຂົາຈ່າຍເງິນໃຫ້ເນາະ, ແລ້ວກໍຖືວ່າແລ້ວ.